ກິດຈະກຳຂອງການທ່ອງທ່ຽວຂອງເຮົາໃນ EP ນີ້ກໍຄືພວກເຮົາຈະພາກັນນັ່ງກະເຊົ້າຂຶ້ນໄປເທິງພູບານາຮິວເນາະ. ກະຕອນນີ້ພວກເຮົາກະທຳການແຈ້ງປີ້ ແລະກະຂຶ້ນກະເຊົ້າເພື່ອຈະທຳການນັ່ງຂຶ້ນໄປເທິງພູຂອງບານາຮິວ ເປັນຈຸດຊົມວິວ ຫຼືວ່າເປັນເມືອງຝຣັ່ງເສດເກົ່າເນາະ ທີ່ເປັນແຫຼ່ງທ່ອງທ່ຽວຂອງທາງເມືອງດານັງ ທີ່ຫຼາຍໆຄົນຫຼາຍໆທ່ານກະພາກັນມາທ່ຽວຊົມເນາະ. ກະຈຸດກະເຊົ້າທີ່ພວກເຮົານັ່ງຂຶ້ນມານີ້ກະເປັນສາຍກະເຊົ້າທີ່ຄ່ອນຂ້າງວ່າຍາວແຮງເນາະທຸກຄົນ ເພາະວ່າຕາມທີ່ໄກເພິ່ນໄດ້ອະທິບາຍ ຫຼືວ່າສື່ສານກັບພວກເຮົາ ອະທິບາຍໃຫ້ພວກເຮົາຮູ້ວ່າເປັນກະເຊົ້າທີ່ຄ່ອນຂ້າງວ່າດີທີ່ສຸດໃນປັດຈຸບັນ ທີ່ທາງກະເຊົ້າໃນຫຼາຍໆປະເທດ ຫຼາຍຈຸດທ່ອງທ່ຽວທີ່ພວກເພິ່ນເຮັດ ແລະ ໃຫ້ບໍລິການນັກທ່ອງທ່ຽວ ຖືວ່າຕິດໜຶ່ງໃນສອງຂອງໂລກເລີຍ ເພິ່ນອະທິບາຍໃຫ້ເຮົາແນວນັ້ນເນາະ. ເຮົາກໍນັ່ງກະເຊົ້າຂຶ້ນມາຮອດຈຸດ ເຂົາເອີ້ນວ່າຈຸດເຊັນເຕີ ແລະ ກັນຢູ່ບ່ອນນີ້ເປັນໂດມບ່ອນທີ່ນັກທ່ອງທ່ຽວຈະຕ້ອງມາເຕົ້າໂຮມກັນ ເພື່ອກຽມຈະຍ່າງຂຶ້ນໄປທ່ຽວຊົມສະພານມື. ທີ່ພວກເຮົາກໍມາຍ່າງທ່ຽວຊົມສະພານມືເນາະ. ອາກາດສຳລັບມື້ນີ້ຕອນເຊົ້າມີຝົນຕົກລົງມາເລັກນ້ອຍ ເລີຍເຮັດໃຫ້ຢູ່ເທິງພູບານາຮິວທີ່ພວກເຮົາຂຶ້ນມາທ່ຽວຊົມ ກໍຄືສະພານມືທີ່ເປັນຈຸດແລນມາກຂອງທາງທ່ອງທ່ຽວບ່ອນນີ້ນີ້ ກໍຖືວ່າມີໝອກເນາະທຸກຄົນ ມີໝອກ ລົມແຮງ ອາກາດຖືວ່າເຢັນດີເນາະ. ຊຶ່ງຖ້າຜູ້ໃດໄດ້ມາໃນຊ່ວງນີ້ ຖືວ່າຈະເຢັນເນາະ ແລະ ເຮັດໃຫ້ການທີ່ເຮົາມາທ່ອງທ່ຽວ ສຳຜັດ ຖ່າຍຮູບນີ້ໄດ້ບັນຍາກາດສຸດໆເລີຍ ຄືຈັ່ງໃນບັນຍາກາດຂອງພາບທີ່ພວກເຮົາເບິ່ງຢູ່ໃນປັດຈຸບັນນີ້. ຄອບຄົວຂອງພວກເຮົາກໍໄດ້ມີໂອກາດເນາະ ເປັນຄັ້ງທຳອິດຂອງຄອບຄົວພວກເຮົາທີ່ໄດ້ມາທ່ຽວໃນສະຖານທີ່ແຫ່ງນີ້ ກະຮູ້ສຶກວ່າດີໃຈເນາະ ແລ້ວກະເປັນຖືກຊ່ວງທີ່ພວກເຮົາມາໃນອາກາດທີ່ບໍ່ຮ້ອນ ແລ້ວກະເປັນອາກາດທີ່ດີ ຝົນກະບໍ່ໄດ້ຕົກເນາະ. ເຖິງຈະຕົກໃນຕອນເຊົ້າເລັກນ້ອຍ ແຕ່ພໍເຮົາຂຶ້ນມາເທິງພູແລ້ວອາກາດກະເປີດເນາະ ເຮັດໃຫ້ພວກເຮົາໄດ້ມີພາບ ມີວິດີໂອງາມໆແບບນີ້. ຊຶ່ງທາງຄົນນ້ອຍຂອງພວກເຮົາກະເພິ່ນຢ້ານປຽກໝອກ ຢ້ານໜາວເນາະ ຊຶ່ງລົມແຮງເນາະທຸກຄົນ. ເພິ່ນກໍຈະມີການແຈກໃນເລື່ອງຂອງຊຸດ ຫຼືວ່າເສື້ອກັນຝົນບ້ານເຮົາເອງຫັ້ນແຫຼະ ກໍເປັນການໃສ່ເພື່ອວ່າເປັນການເຮັດໃຫ້ແກ້ໜາວ ເພາະວ່າລົມມັນຈະແຮງເນາະທຸກຄົນ ມີລົມແລ້ວກໍອາດຈະມີໝອກແດ່. ສະນັ້ນ ຖ້າຜູ້ໃດທີ່ສຸຂະພາບບໍ່ແຂງແຮງ ຫຼືວ່າຢ້ານປຽກ ຫຼືວ່າຢ້ານສຳຜັດກັບໝອກນີ້ ເພິ່ນກໍຈະໃສ່ຖົງ ຫຼືວ່າເສື້ອກັນຝົນແບບນີ້ໃຫ້ເນາະ ເປັນແບບບາງໆ ແຕ່ວ່າຈະກັນລົມໄດ້ດີ ຊຶ່ງລົມແຮງຫຼາຍ. ນີ້ກໍເປັນບັນຍາກາດທີ່ພວກເຮົາຈະຍ່າງອ້ອມຢູ່ໃນສະພານມື ຈາກຈຸດອີກຝັ່ງຂາຂຶ້ນເນາະ ລົງໄປຫາເທິງສວນດອກໄມ້ເນາະ. ນີ້ຄອບຄົວພວກເຮົາກໍໄດ້ຖ່າຍຮູບ. ຕອນນີ້ເຮົາລົງຈາກຢູ່ໃນຈຸດຂອງສະພານມື ເຮົາກໍມາຫາຢູ່ໃນຈຸດອີກຈຸດໜຶ່ງທີ່ເປັນຈຸດຂອງສວນດອກໄມ້ຂອງທາງອຸທິຍານຂອງເພິ່ນ ຫຼືວ່າບ່ອນແຫຼ່ງທ່ອງທ່ຽວຂອງເພິ່ນນີ້ ເພິ່ນໃຫ້ພວກເຮົາມາທ່ຽວຊົມ ຖ່າຍຮູບຕ່າງໆກັບສວນດອກໄມ້ຂອງເພິ່ນ. ຢູ່ໃນເທິງພູບານາຮິວນີ້ຈະມີຫຼາຍຈຸດຫຼາຍບ່ອນທີ່ເຮັດເປັນແຫຼ່ງທ່ອງທ່ຽວໃຫ້ກັບນັກທ່ອງທ່ຽວເນາະທຸກຄົນ. ເຊື່ອແນ່ວ່າທຸກຄົນ ຖ້າຜູ້ໃດເຄີຍໄດ້ມາເທື່ອໜຶ່ງ ສອງເທື່ອ ຫຼື ສາມເທື່ອນີ້ ຈະເລາະບໍ່ທົ່ວເນາະ ເພາະວ່າມັນມີຫຼາຍຈຸດຫຼາຍບ່ອນແຮງ ແຫຼ່ງທ່ອງທ່ຽວຢູ່ເທິງພູໜ່ວຍນີ້ເນາະ ຊຶ່ງຈະມີທັງຈຸດທີ່ເປັນເມືອງເກົ່າຝຣັ່ງເສດ ແລ້ວກໍຈະເປັນຈຸດທີ່ເປັນບ່ອນຫຼິ້ນຂອງເດັກນ້ອຍ ຈະເປັນສວນສະໜຸກຕ່າງໆເນາະ ແລ້ວກໍບ່ອນຮ້ານຄ້າຮ້ານຂາຍຕ່າງໆເນາະ ຊຶ່ງໂອ້ຫຼາຍແຮງ. ຊຶ່ງທາງຄອບຄົວພວກເຮົາມາເລາະມາທ່ຽວກະບໍ່ທົ່ວເນາະ ເພາະວ່າດ້ວຍເວລາຈຳກັດທີ່ເຮົາຈະຕ້ອງໄປກັບໝູ່ຄະນະ ຫຼື ໄປກັບທົວ ຫຼື ທີມໄກທີ່ເພິ່ນແນະນຳນັ້ນ ກະຈະມີເວລາໃນເລື່ອງຂອງການໄປແຕ່ລະຈຸດ ຖ່າຍຮູບ ໄປຫຼິ້ນອີ່ຫຍັງຕ່າງໆເນາະ ຈະມີໃນເລື່ອງຂອງເວລາ. ສະນັ້ນ ຕອນນີ້ພວກເຮົາກະມາເຖິງຮອດຈຸດຢູ່ເທິງ ເປັນເຊັນເຕີ ຫຼືວ່າເປັນຈຸດທີ່ທຸກຄົນ ຫຼາຍໆຄົນມາກໍຈະມາຖ່າຍຮູບຢູ່ຈຸດນີ້ ແລະ ຕອນນີ້ພວກເຮົາກໍຈະຍ່າງເພື່ອໄປບ່ອນກິນເຂົ້າເນາະ ເປັນຮ້ານອາຫານ ເພາະວ່າຢູ່ເທິງພູບານາຮິວນີ້ ຖ້າຫຼາຍຄົນໄດ້ມາຊື້ປີ້ບໍ່ ເພິ່ນກໍຈະມີໃນເລື່ອງຂອງຈຸດເດັ່ນໃນເລື່ອງຂອງອາຫານ ກໍຈະເປັນເລື່ອງຂອງອາຫານນານາຊາດເນາະທຸກຄົນເນາະ ແລະ ເພິ່ນກໍຈະມີໂຮງເບຍເນາະ ທຸກຄົນທີ່ເຂົ້າມານີ້ກໍຈະມາກິນເຂົ້າກັບຢູ່ໃນຊຸມອາຫານທີ່ເປັນອາຫານນານາຊາດທີ່ເປັນແບບບຸບເຟເນາະທຸກຄົນ. ອາຫານເພິ່ນກໍຈະມີຫຼາກຫຼາຍແຮງເນາະ ທັງອາຫານໄທ ຈີນ ລາວ ຝຣັ່ງ ຫຼືວ່າຈະເປັນອາຫານທະເລອີ່ຫຍັງຕ່າງໆນີ້ ມີຫຼາຍແຮງເນາະ ອະທິບາຍບໍ່ທົ່ວ. ສະນັ້ນເບິ່ງຢູ່ໃນຮູບພາບວິດີໂອທີ່ທາງເຮົາໄດ້ເອົາລົງໃຫ້ເບິ່ງນີ້ເນາະທຸກຄົນ. ອາຫານຫຼາຍຢ່າງເນາະ ຊຶ່ງເພິ່ນກະບໍລິການເບິດ ແລ້ວກະເຕີມ ເບິດແລ້ວກະເຕີມ ຖືວ່າທຸກຄົນມາໃນນີ້ຖືວ່າກິນອີ່ມແນ່ນອນ ແລ້ວກະບໍ່ໄດ້ມີໃນເລື່ອງຂອງບັງຄັບໃນເລື່ອງຂອງເວລາເນາະທຸກຄົນເນາະ. ທຸກຄົນເຮົາກິນຈົນເຕັມທີ່ອີ່ມແລ້ວ ແລ້ວກະສາມາດອອກໄປຫຼິ້ນໄປທ່ຽວຢູ່ດ້ານນອກທີ່ເປັນໂຊນຂອງທາງທີ່ເປັນຊຸມຂອງຫຼິ້ນບໍ ມ້າໝູນບໍ ຫຼືໂຮງເບຍບໍ ຫຼືວ່າບ່ອນຈຸດທີ່ເພິ່ນຂາຍເຄື່ອງ ຫຼືວ່າຈຸດຖ່າຍຮູບຕ່າງໆເນາະ ຊຶ່ງມີຫຼາຍ ອາຫານຄາວຫວານນີ້ ໂດຍສະເພາະຂະໜົມນີ້ມີຫຼາກຫຼາຍແຮງເນາະທຸກຄົນ. ຖືວ່າເປັນສິ່ງທີ່ແບບຜູ້ໃດມັກນີ້ໂອເຄເລີຍ. ແລະກະນີ້ກໍຈະເປັນອີກຈຸດໜຶ່ງ ຈຸດທີ່ວ່າໂຊນທີ່ເປັນຂອງຫຼິ້ນເດັກນ້ອຍເນາະ ຈຸດທີ່ເປັນບ່ອນທີ່ໃຫ້ເດັກນ້ອຍໄດ້ມາສຳຜັດກັບເປັນຈັດ ເອີ້ນວ່າເປັນສວນໄດໂນເສົາເກົ່າ ເປັນບ້ານຟາມຂອງໄດໂນເສົາທີ່ໃຫ້ໄດ້ຮຽນຮູ້ໃນເລື່ອງຂອງອາຍຸຫີນສະໄໝແຕ່ກີ້ເນາະ ແລ້ວກະປະສົມປະສານກັບເທັກໂນໂລຊີ ກໍຄືມີລະບົບດິຈິຕອນ ມີລະບົບທັດສະກຣີນ ຖືວ່າເຮົາສັ່ງໃຫ້ໂຕໄດໂນເສົາທຳງານ ເໜັງໂຕ ເໜັງຂາ ເໜັງປີກ ເໜັງຫົວ ຮ້ອງສຽງຕ່າງໆເນາະ. ຄົນນ້ອຍເຮົາກະຖືວ່າມັກກັບກິດຈະກຳໂຕນີ້ ລາວກະໄປກົດແຕ່ລະສັດແຕ່ລະໂຕ ເພື່ອໃຫ້ມັນຮ້ອງ ໃຫ້ມັນສົ່ງສຽງ ຫຼືວ່າເໜັງຕີງ ແລ້ວກະຍ້ອນຍຸກມາຫາຄົນຍຸກເກົ່າຍຸກຫີນແຕ່ກີ້ເນາະ ນຸ່ງເສື້ອແບບເກົ່າໆແຕ່ກີ້. ແລ້ວພວກເຮົາກໍອອກຈາກນັ້ນມາກໍລວມຕົວກັນຖ່າຍຮູບ ຖ່າຍຮູບ ແລ້ວພວກເຮົາກໍຈະກຽມລົງ. ຕອນນີ້ພວກເຮົາກຳລັງນັ່ງກະເຊົ້າຂາລົງເນາະ ເພື່ອລົງຈາກເທິງພູບານາຮິວນີ້ ເຮົາຈະໄປກິນເຂົ້າ ເຮົາຈະໄປເບິ່ງສະພານພົ່ນໄຟພົ່ນນ້ຳຢູ່ທາງໂຕໃຈກາງຂອງເມືອງດານັງເນາະ. ຕອນນີ້ເຮົາກະນັ່ງກະເຊົ້າລົງມາ. ຕອນຂາລົງນີ້ອາກາດເປີດເນາະ ອາກາດເປີດ ຖືວ່າເຮົາເຫັນວິວຂອງພູເຂົາ ເຮົາເຫັນວິວຂອງທຳມະຊາດນີ້ຄ່ອນຂ້າງຊັດເຈນ ແລ້ວກະຖືວ່າດີເລີຍເນາະທຸກຄົນ. ຖືວ່າອາກາດດີແຮງສຳລັບມື້ທີ່ພວກເຮົາໄປທ່ອງທ່ຽວ. ຫຼັງຈາກນັ້ນພວກເຮົາລົງມາກະຈົນຄ່ອຍແລງເນາະ ຄ່ຳເນີ້ຍ ເຮົາກໍຈະມາເບິ່ງເປັນຈຸດອີກແລນມາກໜຶ່ງຂອງທາງເມືອງດານັງ ເພິ່ນກໍຈະມີນີ້ເລີຍ ສະພານທີ່ເປັນມັງກອນ ເພິ່ນເອີ້ນວ່າມັງກອນພົ່ນໄຟເນາະ ມີພົ່ນໄຟສາມຄັ້ງສາມເທື່ອ ເກົ້າຄັ້ງເກົ້າເທື່ອເນາະ ແລ້ວກໍຈະມີພົ່ນນ້ຳອີກສາມຄັ້ງສາມເທື່ອ ເກົ້າຄັ້ງເກົ້າເທື່ອ. ພວກເຮົາກໍໄດ້ມາຖ່າຍຮູບ ເພາະວ່າຢູ່ໃນຈຸດຂອງສະພານໂຕນີ້ເປັນຈຸດສະພານທີ່ເພິ່ນບອກວ່າສະພານແຫ່ງຄວາມຮັກ. ຖ້າຜູ້ໃດມາຖ່າຍຮູບຢູ່ນີ້ກໍຈະຄອບຄົວໃນເລື່ອງຂອງຄວາມຮັກກໍຈະລາບລື່ນ ແລ້ວກໍປະສົບຜົນສຳເລັດເນາະ. ພວກເຮົາກໍໄດ້ມາຖ່າຍຮູບຢູ່ຈຸດນີ້ ເປັນຈຸດແລນມາກໜຶ່ງ. ນີ້ກໍເປັນມັງກອນພົ່ນນ້ຳເນາະ ທີ່ເຮົາກໍໄດ້ມາຖ້າເບິ່ງ ຊຶ່ງໄກເພິ່ນກໍອະທິບາຍຫຼາຍໆຢ່າງ ແຕ່ວ່າແອດມິນເອງກໍຈື່ບໍ່ໄດ້ ເພາະຫຼາຍໆອັນທີ່ເພິ່ນວ່າມັນເປັນສິ່ງທີ່ດີ ແລະຂອງເມືອງເພິ່ນ ເພິ່ນເຮັດເປັນເອກະລັກເນາະ ເພິ່ນເຮັດໃນເລື່ອງຂອງພົ່ນນ້ຳພົ່ນໄຟເນີ້ຍ ຂອງມັງກອນຂອງເພິ່ນນີ້ເນາະ. ແລ້ວເຮົາກໍມາຊຸມຮ້ານອາຫານ ນີ້ກໍຈະເປັນຮ້ານອາຫານຈີນໃນອີກຄາບໜຶ່ງ ຊຶ່ງພວກເຮົາກໍມາກິນຢູ່ທີ່ຮ້ານອາຫານແຫ່ງນີ້ ເປັນສະຕາຍຈີນ ສະຕາຍຫວຽດເນາະ ຊຶ່ງອາຫານນີ້ກໍຈະເປັນອາຫານຫວຽດຫຼັກໆເລີຍ ແລ້ວກໍມີນັກຮ້ອງຫວຽດ ນັກຮ້ອງພື້ນບ້ານຂອງເພິ່ນມາຫຼິ້ນດົນຕີ ມາຮ້ອງເພງໃຫ້ພວກເຮົາຟັງເນາະ. ພວກເຮົາກໍ ດຽວເຮົາກະຟັງໆເບິ່ງວ່າເປັນຈັ່ງໃດ ແລ້ວກະດຽວແອດມິນກໍຈະຂໍກິນເຂົ້າໄປກ່ອນລະກັນເນາະ.